ເຂົ້າເດີ ເຂົ້າໜຽວ ສອງຫໍ່ ຫໍ່ເດີ. ບໍ່ແມ່ນວ່າຊັ້ນວ່າຊີ້ເດ້ ເຮົາເກືອໝາຢູ່ບ້ານເຮົາຍັງຫຼາຍກວ່າ ຢ່າດຣາມາເດີຄຳນີ້ ເພາະວ່າມັນເປັນຄວາມຈິງເນາະ ເຮົາແບບ ເຮົາເຄີຍກິນແບບເຕັມຕິບເຕັມຕິບນະ ມາກິນແນວນີ້ ຮູ້ສຶກວ່ານ້ອຍແຮງ ກິນເຮົາກໍກິນແບບງ່າຍໆ ສົ້ມໝູ ສົ້ມໝູກັບສົ້ມເນື້ອ. ບໍ່ໄດ້ໃສ່ຈານອີກ ຂີ້ຄ້ານເຂົ້າໄປເອົາ. ອັນນີ້ກໍເປັນປາດຸກ ເປັນປາດຸກ ເປັນ ມາເລີຍພີ່ນ້ອງ ມາກິນນຳກັນເດີ. ໃສ່ລູກໂດດນຳ. ມີກະທຽມນຳ. ເຂົ້າເຊົ້າໄດ໋ນີ້ພີ່ນ້ອງ. ໂອ້ຍ ແຊບປາດຸກ. ເບິ່ງເອົາ ໃຜທີ່ວ່າມາກຸງເທບແລ້ວໄດ້ກິນສະດວກສະບາຍນະ ມັນກໍເປັນບາງຄັ້ງເນາະ. ບາງທີເຮົາກໍແບບມາຢູ່ແບບນີ້ເຫິງໆນານໆ ເຮົາກໍຄິດຢາກເປັນແບບບ້ານໆເຮົານະ. ຢາກໄປບ້ານເຮົາກໍ ເຮົາກໍຊື້ແບບນີ້ແຫຼະມາກິນ. ໜຶ່ງມາມັນງ່າຍ ສອງມາກໍຢາກກິນແບບບ້ານນອກນະເຮົາແຫຼະເນາະ ເພາະວ່າເຮົາເຄີຍກິນແບບລຽບງ່າຍມາ ກິນແບບໃດກໍໄດ້ຫັ້ນນະ. ກະທຽມ ກະທຽມ. ປາລູກໂດດເນາະພີ່ນ້ອງ. ແຈ່ວກໍໄປຊື້ມາ ເຂົາກໍໃຫ້ຢູ່ດອກ ແຕ່ວ່າ ແຕ່ເຮົາບໍ່ຢາກຫາຖ້ວຍຫາຈານໃສ່ນະ. ກິນແບບງ່າຍໆ. ບໍ່ຈຳເປັນຕ້ອງວ່າຫາຊື້ແບບຂອງແພງໆ ເຂົ້າປົງເຂົ້າຜັດຈັ່ງຊີ້ ອາຫານ ໄປຫາຫຼູໆຫຼາໆນະ ຈັ່ງໃດກໍໄດ້ຂ້ອຍ ຄິດວ່າແມ່ນແຫຼະ ອັນນີ້ສົ້ມໝູນະ. ບາງທີກັບເຂົ້າແບບໄທໆ ກັບເຂົ້າແບບໄທໆ ເຮົາກິນດຸຫຼາຍເຮົາກໍເບື່ອນະ ພວກຜັດ ພວກຈືນ ພວກແກງອີ່ຫຍັງຫັ້ນນະ ເຮົາກໍຄິດຢາກກິນແບບບ້ານໆເຮົາແດ່. ກະທຽມ ກິນແບບສະບາຍໆ. ໂອ້ ເຈົ້ານາຍເພິ່ນມານະ ມີລົດນຳຂະບວນມາແລ້ວ ໃຜວ່າ. ໂອ້ ພຸ້ນນະ. ພວກເຈົ້ານາຍ ພວກ ອັນນີ້ເປັນແໜມເນື້ອເດີ. ເຮົາກໍກິນແບບນີ້ກໍແຊບໄປອີກແບບໜຶ່ງນະ ເພາະວ່າເຮົາເຄີຍກິນແບບນີ້ເນາະ. ອາດຈະໄປກິນພວກເຝີພວກອີ່ຫຍັງ ກໍຊິຮອດຄືເຮົາ ບ້ານເຮົາ ກ໋ວຍຕົງກ໋ວຍຕຽວ ກໍກິນໄດ້ຢູ່ ມັນຫາກ ມັນຄິດຢາກແບບບ້ານໆເຮົາຫັ້ນນະ. ແບບສະບາຍໆດອກ ຈານເຈີນກໍບໍ່ຫາມາໃສ່. ແຊບໄປອີກແບບໜຶ່ງ. ປາດຸກວ່າຊັ້ນເນາະ ຢາກໃຫ້ມັນເປັນປາດຸກນາບ້ານເຮົາ. ອັນນີ້ໜ້າຊິແມ່ນປາດຸກລ້ຽງເນາະ. ຈະກິນສ່ຳນີ້ແຫຼະ. ພວກອາຫານຕາມສົ່ງຕາມສັ່ງ ເຮົາກໍກິນຢູ່ຊຸມື້ເນາະ. ກໍຄິດຢາກແບບນີ້ ກໍຫາຍ່າງເລາະຊື້ກິນ. ສຽງລົດກໍຊິດັງແດ່ເດີພີ່ນ້ອງ ເພາະວ່າ ຕິດຖະໜົນໃຫຍ່ ບໍ່ແມ່ນວ່າຖະໜົນໃຫຍ່ດອກ ມັນຕິດລິມຖະໜົນ. ບໍ່ຄືຢູ່ບ້ານນອກເນາະ ຢູ່ແບບສະບາຍຫູຫັ້ນນະ. ເຮົາກໍຊິຂໍຈົບຄລິບໄວ້ສ່ຳນີ້ເດີພີ່ນ້ອງເດີ. ໃຜເຂົ້າມາເບິ່ງກໍຝາກແດ່ ຝາກຊ່ອງແດ່ ທາງກໍໄດ້ ພໍໄດ້ເຮັດຄລິບໃໝ່ໆ. ອັນນີ້ມັນກະເຮັດເທື່ອໃດກໍບໍ່ມີຄົນເບິ່ງ ເທື່ອໃດກໍບໍ່ມີຄົນເບິ່ງເນາະ. ເຮົາກໍບໍ່ຢາກເຮັດປານໃດຫັ້ນນະ ກໍຮູ້ສຶກ ເອີຍ ເຮັດໄປກໍບໍ່ມີຜູ້ເບິ່ງນະ. ໄປພີ່ນ້ອງ.